ສະບາຍດີເນາະທ່ານຜູ້ຊົມ, ພົບກັບບ່າວຕຽງຄຳນາກາຍ ພີ່ນ້ອງເອີຍ. ມື້ນີ້ກະເດີນທາງມາບ້ານນາດີ ພີ່ນ້ອງ ເພື່ອທີ່ຈະມາຮ່ວມງານດອງ, ແຕ່ວ່າພວກເຮົາມານີ້ເຕັນລະ ມາສວຍພີ່ນ້ອງ. ດອງນີ້ບ່າວຕຽງກໍຍັງບໍ່ທັນໄດ້ຮູ້ຊ້ຳວ່າດອງໃຜເນາະ, ເພິ່ນວ່າດອງນ້ອງແອນບໍ ອີ່ຫຍັງນີ້ແຫຼະ. ດຽວເຮົາໄປເບິ່ງນຳກັນ. ມື້ນີ້ກະເດີນທາງມາໄກພີ່ນ້ອງ, ເຮົາຊິມາຊ່ອຍດອງ, ດຽວເຮົາໄປເບິ່ງນຳກັນເນາະ ວ່າດອງເປັນຈັ່ງໃດ. ເອີ ມາກັບກອງໄຊ. ສະບາຍດີ. ດົນເນາະ ບ່າວກອງໄຊເນາະ ບໍ່ໄດ້ມາເນາະ. ດົນແລ້ວ. ດົນບໍ່ໄດ້ມາ. ມື້ນີ້ກໍພໍດີຖືໂອກາດມາຮ່ວມງານກັນ. ທີມງານໄປຖ້າແລ້ວພີ່ນ້ອງ, ບ່າວມຸກໄປຖ້າຮຽບຮ້ອຍ, ບ່າວມຸກໄປຖ້າລະ. ດຽວຈັ່ງໃດກໍເຮົາໄປຮ່ວມຕາມຫຼັງ, ກະມາຊ້າດີກວ່າບໍ່ມາເນາະ. ແມ່ນໆ. ໂອ້ ທາງນີ້ຊິເມືອແລ້ວທາງນີ້. ໄປ ດຽວເຮົາເດີນທາງໄປ. ອັນນີ້ບໍ່ໄດ້ໄປດອງບໍ? ມາແລ້ວ. ໂອ້ ຄືມາໄວແທ້. ໂອ້ ເອົາເຂົ້າປຸ້ນລະເມືອໄວໂພດ. ດຽວຈັກໜ້ອຍເຂົ້າໄປຫານ້ອງໆຢູ່ໃນ ພີ່ນ້ອງເອີຍ. ຍັງ ທີມງານກໍໜ້າຈະຢູ່ໃນພຸ້ນລະ. ຢາກໄປຖ່າຍຢູ່ເນາະ, ຍັງບໍ່ທັນໄດ້ດຳເນາະ. ຄືນານມີແທ້ ຊ່ວງນີ້ຄືນານມີແທ້ເຮີ. ແມ່ນຫຍັງ? ຄືນານມີນ້ຳແທ້. ບໍ່ແມ່ນ ກ້າມາບໍ່ຍາວ. ໂອ້ ຫາກະຫວ່ານ. ເອົາໄປ ກ້າມັນບໍ່ງາມເນາະ ຍັງບໍ່ເປັນດຳ. ໃສບ່າວກອງ? ໂອ້ ຢູ່ພີ້ບໍ? ເມືອລະ? ເຮົາກໍມາບໍ? ເມືອ. ແມ່ນ. ໂອ້ ເພິ່ນຊິເລີກແລ້ວບໍນີ້? ຍັງ. ບໍ? ເອົ້າ ຄືເມືອໄວແທ້. ເອີ ຄືບໍ່ຢູ່ເຕັ້ນລຳວົງກ່ອນເນາະ? ເມືອດຳນາ. ໂອ້ຍ ມື້ດຽວໜຶ່ງ. ພາດຽວລູມໄປເບິດແລ້ວເນາະ. ເຮົາມາພາຄົນເມືອ. ເອີ ພີ້ດອງເພິ່ນຢູ່ພີ້ ຈັກດອງໃຜພີ່ນ້ອງເອີຍ. ຍັງບໍ່ຮູ້ວ່າດອງໃຜເປັນດອງໃຜເລີຍນີ້. ໂອ້ ມາໃສເລີຍບໍ່ຕຽງ? ສະບາຍດີ. ອ້າວ ລຸງຕາຕິນີ້ນະ ເນາະ ລຸງ ພໍ່ລ່າມ. ໂອ້ ຄືເປັນລ່າມຫຼາຍຄົນແທ້. ມັນຈັ່ງໝານເນາະ. ປາດໂທ້ ມັນລ່າມຈັກຄົນລະເຈົ້ານີ້. ໂອ້ ນີ້ເຈົ້າຂອງວົງດົນຕີ. ສະບາຍດີ ບ່າວຄຳມ່ວນ. ສະບາຍດີ ສະບາຍດີ. ປາດໂທ້ ຫາກະມາ ຫາກະມາ. ມື້ນີ້ຮັບໜ້າທີ່ເປັນຫຍັງນີ້? ເອີ ຮັບໜ້າທີ່ເປັນມືຄີບອດເນາະ. ຮັບໜ້າທີ່ເປັນມືຄີບອດເນາະ. ມາກັບບ່າວກອງໄສ. ເອີ ພີ່ເຈົ້າພາບ ເຈົ້າພາບ. ສະບາຍດີເຈົ້າພາບ. ໂອ້ຍ ບໍ່ແມ່ນເຈົ້າສາວຕິ? ຊິໄດ້ເຈົ້າສາວຢູ່ໃສ? ຢູ່ເທິງ. ບ່າວຕ້ອມເດ? ບ່າວຕ້ອມ ສາວຈ້ອຍເດ? ດຽວມາເບິ່ງໃຫ້ກ່ອນ. ເຮົາມາຕາມຫຼັງໝູ່ພີ່ນ້ອງ. ນີ້ເຄື່ອງສຽງ ເຄື່ອງສຽງບ່າວຕ້ອມນີ້ແຫຼະ. ອັນນັ້ນກໍໄດ້ມືຄີບອດຮັບເຊີນເນາະ. ເອີ ສະບາຍດີນາຍ ສະບາຍດີ ສະບາຍດີທຸກຄົນ. ສະບາຍດີທຸກຄົນ. ຊິໄດ້ ເຈົ້າສາວເດ້ ເຈົ້າບ່າວເດ້ ມັດແຂນແລ້ວ. ເອີ ເຈົ້າບ່າວເຈົ້າສາວຢູ່ໃສ? ເຈົ້າບ່າວເຈົ້າສາວ ຫາກໍມາຮອດ. ເອີ ໄປ ໄປ. ເອີ ມີແຕ່ເອີ້ນລົງມາແລ້ວກໍເລີ່ມໂລດບາດນີ້. ເອີ ເລີ່ມລະ ຄອນເສີດເລີຍ. ໄປ ໄປ ໄປ. ໂດຍ ສະບາຍດີ. ຍັງບໍ່ທັນໄດ້ມັດແຂນເຈົ້າບ່າວເຈົ້າສາວສ່ຳໃດນີ້. ໂດຍ ໂດຍ. ບ່າວກອງ ກອງໄຊ ດຽວມາມັດແຂນກ່ອນ. ລໍຖ້າແຕ່ເຊົ້າພຸ້ນ ຖາມຢູ່ ໂອ້ ຖາມວ່າຕຽງເດ້ ບໍ່ທັນ ໂດຍ ໂດຍ ບໍ່ທັນ ເຮົາບໍ່ທັນຂຶ້ນມາ. ສະບາຍດີເບິດທຸກຄົນ ຢູ່ໃສເດີ? ໄດ້ວຽກເຮັດງານແລ້ວກໍຂອບໃຈເນາະ. ໃສເຈົ້າບ່າວເຈົ້າສາວຢູ່ໃສເດ້? ຢູ່ໃສເດ້ເຈົ້າບ່າວເຈົ້າສາວ? ມາມັດແຂນ. ດຽວມັດແຂນກ່ອນ ມັດແຂນນັ້ນເຈົ້າບ່າວເຈົ້າສາວກ່ອນ. ເຊີຍ ຝ້າຍເດ້ ຍັງຢູ່. ໂອ້ຍ ຄືເອົາຜົວໄວແທ້. ໂອ້ຍ ຊົ່ວຊິໄດ້ຜົວນຳເຂົາ. ອອກຄລິບຕັ້ງແຕ່ຄລິບແລກ ຍັງຫາກະໄດ້ນີ້ເນາະ. ຊົ່ວຊິໄດ້ຜົວນຳເພິ່ນ. ດີໃຈນຳນ້ອງນຳນຸ່ງ. ບໍ່ແມ່ນສົກທ້ອງເອົາ. ເອົາ ນັ່ງເຢັນໆ ລູກ. ແລ້ວກໍຜູ້ທີ່ສາມ ສາວບົວລອງ ກະນຳເປົ້າເນາະ ຂໍໂທດເດີ. ຢູ່ນີ້ຄົນດຽວກ່ອນນະ. ໂດຍ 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 ໃຫ້ຜົວຫາ ແລ້ວຜົວຈະໄປໃຫ້ເມຍ. ແລ້ວກໍທາງເຈົ້າພາບໃຫ້ນີ້ ໃນບ້ານລອງ ແລ້ວກໍໃນບ້ານແຮ່ເນາະ. ເອົາເດີ ໃຫ້ກວ່ານີ້ ໃຫ້ກວ່ານີ້ດີກວ່າເກົ່າໄດ໋. ມື້ນີ້ກໍມື້ສັນວັນດີ ມື້ສີມື້ງາມ. ມື້ນີ້ມື້ສ້າງຄອບຄົວໃໝ່ກໍ ອ້າຍພີ່ກໍຂໍອວຍໄຊໃຫ້ພອນໃຫ້ແຕ່ເຈົ້າຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີໄດ໋. ເປັນຜົວແກ້ວເມຍທິບ ຜົວຍິບເມຍແຊວ. ແຕ່ນີ້ຕໍ່ໄປກໍພຸ້ນແຫຼະ ເປັນ ຂໍໃຫ້ເປັນຜົວດຽວເມຍດຽວ ຄູ່ສ້າງຄູ່ສົມເດີ. ຂອບໃຈ ຂອບໃຈ. ມາ ເຈົ້າພາບໃຫ້ຊາຍ ເຈົ້າພາບໃຫ້ຍິງເນາະ. ເອົາເດີ ອ້າຍພີ່ກໍມີແຕ່ຝ້າຍມັດແຂນນີ້ແລ້ວ ມາອວຍພອນໃຫ້ນ້ອງໃຫ້ລູກ ໃຫ້ເປັນຄອບໜຶ່ງຄົວດຽວ ຂໍໃຫ້ເປັນຜົວດຽວເມຍດຽວ ຂໍໃຫ້ສ້າງລູກປຸກຂຶ້ນ ຢູ່ເຖົ້າຢູ່ແກ່ຈົນເປັນຮົ່ມໂພຮົ່ມໄຊ ມີລູກເຕັມບ້ານຫຼານເຕັມເມືອງ. ເອົາຄູ່ແຝດເນາະ. ຈັກ ໄດ້ບາດດຽວລະບາດສອງ. ເອົາວາງແຜນກັນຊິເອົາລູກຈັກຄົນນີ້? ເອີຍ ບອກອ້າຍແດ່. ເອີຍ ເອົາ ຂອບໃຈ ຂອບໃຈ. ໂອເຄ ເຈົ້າ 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 ດີໃຈນຳ ມາຢູ່ກິນນຳດຽວກັນເດີ. ດີໃຈນຳ ດີໃຈນຳ. ເຈົ້າ ເຈົ້າ ການຮ້ອນ ຮ້ອນເນາະ ຮ້ອນ. ຕົກຫວາ? ຝົນຕົກ. ໄປ ໄປ ໄປ. ເຈົ້າ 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 ຂອບໃຈຫຼາຍໆ. ເຈົ້າ ເຈົ້າ ຫຼາຍໆ. ແຂນບໍ່? ຍັງອີກຄົນໃດ ຍັງອີກໃດນີ້ ຍັງອີກໃດ. ທີມງານ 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 ທີມງານ. ງານຄູ່ສົມລົດສາມຄອບຄົວໃໝ່. ໃຫ້ເພິ່ນປີລະລູກເດີ. ມີແຕ່ສາມລູກກໍໄດ້. ໃສ່ລູກໃຫ້ຫຼານຕໍ່ໄປເນາະ. ມັນໂທຍາຍວຽງ ກໍຝາກຄວາມສຸກເຮັງໆເນາະ ຄູ່ສົມລົດໃໝ່ ມີຊາວຄອບຄົວໃໝ່ ພີ່ນ້ອງເອີຍ. ເຈົ້າວຽງນຳໜ້າມາທາງເຈົ້າພາບໃຫ້ຊາຍ ທາງຍາສີລາເດ້ ນຳໜ້າມາທາງ ຂອງອຸດໄກ່ກາງເວທີເນາະ ທາງຍາສີລາ ຂໍຮຽນເຊີນ ແລ້ວກໍເຈົ້າພາບໃຫ້ຊາຍເດີ ສາທຸ ໄປ ໄປ ດຽວລົງໄປ ລົງ ນະ. ໄປຫຍັງ? ສາວນາດີຊິເຮັດຫຍັງນີ້? ຊິເຢັນເບຍ? ເຢັນໃຫ້ຕາກ້ອງຂ້ອຍນີ້ມາ. ເອົາເລີຍນີ້ ຕາກ້ອງມາ. ຂໍໃຫ້ເຊີນເຈົ້າບ່າວເຊີນສາວ. ແມ່ນ້ອງພອຍ ເພິ່ນມີແຕ່ສະອອນເຂົາເພິ່ນຫັ້ນນະ ຍັງບໍ່ທັນໄດ້ມີ. ແລ້ວກໍເຈົ້າພາບ ທາງເຈົ້າບ່າວນີ້ ຂໍໃຫ້ເຊີນເດີ. ວັນທີ 12 13 ຕາງໜ້າເລີຍ ແມ່ນ້ອງພອຍ ຜູ້ດຽວກິນຕາງໜ້າເລີຍ ກິນບໍ່ໄດ້. ແຕ່ວ່າວັນທີ 12 13 ເດີ ຕີເດີ. ເຈົ້າສາວ ເຈົ້າບ່າວເຈົ້າສາວກັນເດີ. ອັນນີ້ເພື່ອນເຈົ້າສາວບໍ່ອັນນີ້? ຫຼານເຈົ້າສາວ. ຢູ່ເວລາພັກເຊົາສະບາຍ ບໍ່ມີຊາວບ້ານ ບໍ່ມີ ຕຽມຊິລົງໄປເລີຍລຸ່ມເນາະ. ກໍກະດັກແທ້ ຂໍເຊີນ ເນາະ ເຈົ້າບ່າວເຈົ້າສາວ. ນະ. ບໍ່ຈັກແນວຊິວ່າ ສຽງຄົນສາວ່ານ້ອງແຕ່ງງານ ຄົນສາເບິດບ້ານ ວ່ານ້ອງນັ້ນເອົາຜົວແລ້ວ ຄ່າດອງເປັນແສນ ພ້ອມສ້ອຍແຫວນມາຂໍນ້ອງແກ້ວ ນ້ອງເປັນເມຍເຂົາແລ້ວ ເອົາກັບໜຸ່ມເສດຖີ ບໍ່ຈັກແນວຊິຢູ່ ເມື່ອອ້າຍໄດ້ຮູ້ຂ່າວເຈົ້າ ໃນນາມແຟນເກົ່າ ຊ້ຳໃຈເມື່ອຍິນຄຳນີ້ ນ້ຳຕາມັນໄຫຼ ເຫຼືອໃຈຄິດຮອດຄົນດີ ແຟນກັນຮັກມາຫຼາຍປີ ຕອນນີ້ເລີຍບໍ່ສົມຫວັງ 10 ນ້ອງຊິແຕ່ງ 20 ຊິແຕ່ງ ຄືບໍ່ບອກອ້າຍ ແນວຄົນຮັກໝົດໃຈ ສຸດທ້າຍເປັນຜູ້ຜິດຫວັງ ລົມງົວມາປິ່ນ ຫູໄດ້ຍິນດົນຕີເສບດັງ ເພງອວຍພອນບ່າວສາວສົມຫວັງ ໄດ້ຟັງແລ້ວໃຈຊິຂາດ ບໍ່ຈັກແນວຊິເວົ້າ ເມື່ອເຈົ້ານັ້ນແຕ່ງງານແລ້ວ ດື່ມເບຍໝົດແກ້ວ ໃຫ້ລືມໜ້ານ້ອງນົງຄານ ໃຫ້ເຈົ້າທັງສອງ ຄອງຮັກກັນຊົ່ວນິລັນ ແຟນເກົ່າຄືຜູ້ຜິດຫວັງ ຕ້ອງມານັ່ງຊ້ຳໃຈໃນງານ. 10 ນ້ອງຊິແຕ່ງ 20 ຊິແຕ່ງ ຄືບໍ່ບອກອ້າຍ ແນວຄົນຮັກໝົດໃຈ ສຸດທ້າຍເປັນຜູ້ຜິດຫວັງ ລົມງົວມາປິ່ນ ຫູໄດ້ຍິນດົນຕີເສບດັງ ເພງອວຍພອນບ່າວສາວສົມຫວັງ ໄດ້ຟັງແລ້ວໃຈຊິຂາດ ບໍ່ຈັກແນວຊິເວົ້າ ເມື່ອເຈົ້ານັ້ນແຕ່ງງານແລ້ວ ດື່ມເບຍໝົດແກ້ວ ໃຫ້ລືມໜ້ານ້ອງນົງຄານ ໃຫ້ເຈົ້າທັງສອງ ຄອງຮັກກັນຊົ່ວນິລັນ ແຟນເກົ່າຄືຜູ້ຜິດຫວັງ ຕ້ອງມານັ່ງຊ້ຳໃຈໃນງານ. ຖ່າຍທຳຢູ່ເນາະ ທາງຫຼັງເພິ່ນກໍມີກ້ອງເນາະ ທາງໜ້າເພິ່ນກໍມີກ້ອງວ່າຊັ້ນເດ ເພິ່ນຊິລົງຊ່ອງຢູທູບຂອງບ່າວຕ້ອມນີ້ແຫຼະ ຕາມເບິ່ງນີ້ ຄັນວ່າໄດ້ຍິນສຽງເພງເພິ່ນແລ້ວ ຄັນຍັງດັງແນວນັ້ນ ເອົາເງິນໄປໃຫ້ເພິ່ນໂລດ ຜູ້ລະ 10 ຜູ້ລະ 20 ຖ້າເປັນພະນັກງານບຳນານ. ທັງເອົາເປັນອາຈານສອນພ້ອມເພິ່ນວ່າມື້ນີ້ ແລ້ວກໍມາເປັນສິນລະປິນອີກ. ເອົາ ຊິມອບໃຫ້ທາງ ສະບາຍດີ ໂຄສົກເຮົາໃນບັດນີ້. ເອົາ ນ້ອງພອຍ ລືມຂອບໃຈທາງ ບໍ່ອິດສາເຂົາ ທາງບຸນລ້ຽງຢູ່ນີ້ເນາະ ສຽງເພງເມື່ອກ່ອນໆຫັ້ນເນາະ. ຂໍຍ້ອນຫຼັງອີກເດີອ້າຍເດີເນາະ ທາງອາຈານບຸນລ້ຽງເດີ ອາຍຸໝັ້ນຂວັນຍືນ ຊື່ໄດ້ຂາຍໝານກໍ ສະບາຍດີເມຍເຂົາ. ປີນີ້ໄດ້ວີໂກ້ ປີໜ້າໃຫ້ໄດ້ວີໂວ້ສອງຄັນ. ໄດ້ວ່າໄປຢູ່ບ້ານຜົວແລ້ວ. ມາຫຼິ້ນຊື່ ໆ ມາຫຼິ້ນ ປະຜົວມາແມ່ນບໍ່ມື້ນີ້? ປະມາແມ່ນບໍ່? ລອຍຜົວມາ ລອຍເນາະ ກະດຽວວ່າລອຍປະມາຊະດອກ. ບັນຍາກາດພີ່ນ້ອງ ໂອ້ ໂຄສົກກໍມານັ່ງຢູ່ພີ້ບໍ? ໂອ້ ສະບາຍດີບໍ່ຕ້ອມ? ໂອ້ ອັນນີ້ຄືລຸງ ລຸງອັນນີ້ ອັນນີ້ໄປຫາໜໍ່ໄມ້ ຫາບໍ່ໄດ້ ກໍເລີຍຖີບຕົກເຂົາ. ໂອ້ຍ ທີ່ບ້ານທີ່ເດັກຂໍອະໄພເດີ. ລອຍ ອັນນີ້ລອຍຜົວມາລະອັນນີ້. ອັນນີ້ຍັງບໍ່ມີຄູ່ ຍັງໂສດ ໂສດສະໜິດແມ່ນບໍ່? ໂສດ. ໂສດຕໍ່ໄປອີກ 30 ປີ. ເພໆ ມາເບິ່ງນາງເອກຂ້ອຍທາງພີ້ ມາ. ດຽວໆ ມາຢູ່ນີ້ກໍໄດ້ເນາະ. ສະບາຍດີນາງເອກ. ດຽວ ຜົວໄປໃສ? ຜົວໄປເຮືອນ. ໂວ້ ສາວຜູ້ໄທລະແນວນີ້ບໍ? ໃຫ້ຜົວຢູ່ເຮືອນ. ໂອ້ ບໍ່ໄດ້ເຈົ້າ. ມືໃຜມືມັນເນາະ. ມື້ນີ້ເມຍມາ ຄິວໃຜຄິວມັນໄດ້. ເອົາ ຂໍໃຫ້ມ່ວນໆ ດອກເນາະ. ນີ້ ອັນນີ້ເຂີຍ ອັນນີ້ເຂີຍ. ລຳວົງສາມັກຄີຮອບຕໍ່ໄປຈະເປັນກຽດທາງຍາອາຍຕຽງຄຳ ເດີນທາງມາຈາກຫົວພູນາກາຍ ພີ່ນ້ອງເອີຍເນາະ. ເອົາຢູ່ບໍ່? ແລ້ວກໍທາງທ່ານສີລາ ແລ້ວກໍພ້ອມດ້ວຍພັນລະຍາຂອງເພິ່ນນີ້. ລຳວົງສາມັກຄີຮອບນີ້ໄດ້ຈັດເປັນກຽດທາງຍາອາຍຊາຍ ໃນບ້ານອັນດີ. ເສຍດາຍເມຍເກົ່າຢູ່ບໍ່ນີ້? ໂອ້ ເອົາອີກແລ້ວບໍ່ເພງນີ້? ບັນຍາກາດເນາະພີ່ນ້ອງເນາະ ກະຖືວ່າໄດ້ບັນຍາກາດແບບ ຂໍໂທດຂໍອະໄພ ບ້ານໆເນາະ ບ້ານໆແຮງ. ປະຊຸມຈຳເປັນເດີພີ່ນ້ອງເດີ. ເອົາ ວັນນີ້ເດີ ຍ່ອຍທາງອາຫານ ເຈົ້າພາບສອງຝັ່ງສອງຝ່າຍ ຂໍຮຽນເຊີນເດີ ບັນດາແຂກບັນດາ ພາຜູ້ສາວທ່ຽວເນາະ. ຍາຍຕຽງຄຳເດີນທາງມາຈາກຫົວພູນາກາຍນີ້ເນາະ ຂໍຂອບໃຈເດີ ເພິ່ນອຸປະຖຳເບຍມານີ້ ຫ້າລັງບໍ່ນີ້? ນີ້ ບໍ່ເຄີຍອອກກ້ອງນຳກັນຈັກເທື່ອແມ່ນບໍ່? ລຳວົງສາມັກຄີຮອບຕໍ່ໄປ ຈັດເປັນກຽດໃຫ້ສະມາຄົມບ້ານແຕນນີ້ ມີບໍ່ ສະມາຄົມບ້ານແຕນນີ້? ທ່ານເອື້ອຍດີນີ້ ເອື້ອຍໃຫຍ່ໃຈດີ ທາງອາຈານຊິດ ເອົາ ຜູ້ຈັດການກາງເວທີ ອາຈານຊິດ ແລ້ວກໍທາງ ເອົາ ກິນ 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 ກິນເດີ. ເອົາເຈົ້າແດງກ່ອນ ເອົາເຈົ້າແດງກ່ອນ ເອົາສະເພາະອາຈານຊິດ ເອົາເຈົ້າແດງ ກິນເດີ ເນາະ ເອົາເຈົ້າແດງກ່ອນເດີ. ບັນຍາກາດແບບບ້ານໆຂະໜາດ ກິນຢູ່ກ້ອງຕາລ່າງເລີຍເນາະ. ເອີຍ ເພິ່ນເດີນທາງມາຈາກບ້ານແຕນ ເອົາແບບງ່າຍໆ ເອົາຢູ່ກ້ອງຕາລ່າງເລີຍ ອາຍ ອາຍ. ເຈວັນເດີ ເຈວັນ ສະມາຄົມທາງບ້ານແຕນນີ້ ເຈວັນເອງ ຈ້າເອ ສະບາຍດີ ສະບາຍດີ. ເຂົ້າກ້ອງເລີຍ. ສະບາຍດີ ສະບາຍດີເດີແມ່ເອີຍ. ສະບາຍດີແມ່. ມີແຕ່ກິນ ມີແຕ່ກິນ ມີແຕ່ກິນ. ເພິ່ນເນັ້ນກິນແຕ່ຂະໜົມ. ເດັກນ້ອຍຢູ່ໃສ? ເດັກນ້ອຍຢູ່ເຮືອນບໍ່? ຢູ່ເຮືອນ. ອໍ ນີ້ພໍ່ນ້ອງກູດ. ເຈົ້າເມືອງ ເມືອງນາກາຍເພິ່ນນະ. ໂອ້ ເບິ່ງ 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 ເບິ່ງທ້ອງ ທ້ອງໃຫຍ່ຄືເຕັກແລ້ວ. ອັນນີ້ຂາຍແທນປາອີກຄືເກົ່າ ຂາຍແທນເອື້ອຍ. ຄັນວ່າເອີ້ນຊື່ເລື່ອງນີ້ນຳນີ້ ຜິດພາດທີ່ໃດຂໍອະໄພເດີ. ບັນຍາກາດພີ່ນ້ອງ ບັນຍາກາດ ບັນຍາກາດ. ຫາກັນເຮັດເວົ້າມື້ນີ້ແຫຼະນີ້ ແຕ່ເກີດຫາກັນຈັບໄມໄອໃສ່ຄໍເນາະພີ່ນ້ອງເນາະ. ງນີ້ ດອງນ້ອງສາວພູລ້າ ພູທິດ ບໍ່ແມ່ນພູລ້າເນາະ ອັນນີ້ຈະເປັນຄູ່ທີຫ້າ ແຕ່ວ່ານ້ອງເພິ່ນຈະເອົາຫຼັກຫຼັງໝູ ແລ້ວກໍຖືວ່າເບິດແລ້ວພີ່ນ້ອງນະ. ເບິດ. ແມ່ນ ເບິດ. ຢາກມາເປັນເຂີຍເຮືອນນີ້ບໍ່ໄດ້ແລ້ວ. ປິດແລ້ວເນາະ. ຖ້າເປັນລູກເຂີຍສາວຈ້ອຍເອົາເດີ. ເອົາ ດີໃຈ ດີໃຈນຳນ້ອງເພິ່ນ ຖືວ່າພູລ້າສຸດແລ້ວເນາະ ທີ່ເອົາເນາະ ເບິດບັດນີ້. ເປັນໃດ ດີໃຈແຮງບໍ່? ປິດແລ້ວໄດ໋ ປິດທອງແລ້ວໄດ໋ບັດນີ້. ເພິ່ນນີ້ຈະໄປຢູ່ວຽງຈັນ. ເອົາ ໃຫ້ນ້ອງໄປເຮັດວຽກຊະ ດຽວອ້າຍເລາະຫຼິ້ນນຳໝູ່.